ຖ້າທຸກຄົນສາມາດເຮັດໃຫ້ຄຳປາດຖະໜາຂອງຕົວເອງເປັນຈິງໄດ້ໜຶ່ງຢ່າງ, ທຸກຄົນຄິດວ່າຄຳປາດຖະໜາຕົວນັ້ນຈະແມ່ນຫຍັງເນາະ? ສຳລັບນົກແລ້ວ, ນົກຫາກໍມາຄົ້ນພົບວ່າ ແທ້ຈິງແລ້ວຫັ້ນນະ ຄວາມໝັ້ນໃຈມັນບໍ່ໄດ້ເກີດຈາກການທີ່ວ່າເຮົາບໍ່ໄດ້ຢ້ານຫຍັງເລີຍເນາະ. ທຸກຄັ້ງນີ້ເຖິງວ່ານົກຈະເອີ້ນວ່າມີປະສົບການໃນການທີ່ວ່າບັນຍາຍແດ່ໜ້ອຍໜຶ່ງເນາະ, ອາດຈະບໍ່ຫຼາຍ ຫຼືວ່າມີປະສົບການໃນການຂຶ້ນແຂ່ງຂັນຢູ່ເທິງເວທີຫຍັງຕ່າງໆ, ແຕ່ວ່ານົກກໍຍັງ ເອີ້ນວ່າກໍຍັງມີຄວາມປະໝ່າຫຍັງຕ່າງໆແຫຼະ. ແຕ່ສິ່ງທີ່ວ່າເຮັດໃຫ້ນົກໝັ້ນໃຈຢູ່ໃນເທິງເວທີເນາະ ກໍຄືຈະເປັນໃນເລື່ອງຂອງການທີ່ວ່າເຮົາມີຫຼັກຖານອ້າງອີງ. ຫຼັກຖານອ້າງອີງແມ່ນຫຍັງເນາະ? ຫຼັກຖານອ້າງອີງກໍຄືຈະເປັນສິ່ງທີ່ວ່າເຮົາເຄີຍເຮັດຜ່ານມາໃນອະດີດ. ຄືກໍລະນີຂອງນົກກໍອາດຈະເປັນການເວົ້າຫັ້ນແຫຼະເນາະ. ຜ່ານມາໃນອະດີດນົກກໍເຄີຍເວົ້າຄືກັນເນາະ, ນົກກໍເຄີຍເວົ້າຢູ່ໃນເວທີຂອງໂຮງຮຽນຕ່າງໆ ລະມັນກໍຈະເປັນສະພາບທີ່ແບບວ່າເຮົາສັ່ນເຊັນຫຍັງບໍ່ເນາະ, ແຕ່ວ່າເຮົາຜ່ານມັນມາໄດ້ເນາະ. ມັນກໍເປັນສິ່ງທີ່ວ່າເຮົາຜ່ານມາໄດ້ ເຖິງວ່າມັນຈະອີລາກອີເລືອແດ່ເນາະ, ມັນອາດຈະບໍ່ໄດ້ສົມບູນແບບ, ມັນອາດຈະບໍ່ແມ່ນປະສົບການທີ່ໜ້າຈົດຈຳຂະໜາດນັ້ນ, ແຕ່ຢ່າງໜ້ອຍເຮົາຜ່ານມາໄດ້ ແລ້ວເຮົາຮູ້ວ່າມັນບໍ່ໄດ້ເລວຮ້າຍຂະໜາດນັ້ນ, ມັນບໍ່ໄດ້ເຮັດໃຫ້ເຮົາຕາຍເນາະ, ເຮົາກໍຍັງມີຊີວິດລອດຢູ່ຈົນມາຮອດທຸກມື້ນີ້. ມັນກໍຊິເປັນອີກອັນໜຶ່ງທີ່ວ່າເຮັດໃຫ້ເຮົາຫັ້ນເຫັນໄດ້ເລີຍວ່າ ໂອເຄ ຄັ້ງຕໍ່ໄປ ຄັ້ງນີ້ນະ ເຮົາກໍຊິເອົາຢູ່ ເຖິງວ່າເຮົາຈະຢ້ານເນາະ, ແຕ່ວ່າມັນຈະຜ່ານໄປໄດ້ ເພາະວ່າຂ້ອຍຫັ້ນເຄີຍຜ່ານມາແລ້ວເນາະ. ເຊິ່ງອັນນີ້ກໍຊິເປັນອີກອັນໜຶ່ງເນາະ ທີ່ວ່າຊ່ວຍເສີມສ້າງຄວາມໝັ້ນໃຈສຳລັບນົກ. ຖ້າຫາກວ່າມາຮອດນີ້ຜູ້ໃດຢາກຈະ ເອີ້ນວ່າຢາກໄດ້ຄລິບສຽງເນາະ, ນົກມີຄລິບສຽງແຈກຟຣີທີ່ວ່າເວົ້າໃນເລື່ອງຂອງການເວົ້າ ແລ້ວກະການສື່ສານທີ່ວ່ານົກໄດ້ຮວບຮວມມາເນາະ, ແລ້ວກະເອີ້ນວ່າຖອດແບບອອກມາເປັນຕາມສະໄຕຂອງນົກແຫຼະ ທີ່ວ່ານົກເອົາມານຳໃຊ້ຕົວຈິງເນາະ. ຜູ້ໃດທີ່ວ່າສົນໃຈຄລິບສຽງ ຢາກໄດ້ຄລິບສຽງຕົວນີ້ເນາະ, ຄລິບສຽງແຈກຟຣີ ສາມາດພິມຄຳວ່າສົນໃຈມາໄວ້ທີ່ຢູ່ໃຕ້ຄອມເມັນໄດ້ເນາະ, ແລ້ວດຽວນົກຈະສົ່ງລິງໃຫ້.